ທີ່ກອງປະຊຸມປຶກສາຫາລືຂັ້ນແຂວງພາກໃຕ້ ກ່ຽວກັບການປັບປຸງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ. ວັນທີ 21 ຫາ 22 ພຶດສະພານີ້, ກົມສິ່ງແວດລ້ອມ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮ່ວມກັບພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ແລະ ອົງການສະຫະປະຊາຊາດເພື່ອການພັດທະນາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມປຶກສາຫາລືຂັ້ນແຂວງພາກໃຕ້ ກ່ຽວກັບການປັບປຸງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ສະບັບປັບປຸງໃໝ່ ປີ 2026 ຫາ ປີ 2030. ກອງປະຊຸມມີຜູ້ເຂົ້າຮ່ວມຈາກສີ່ແຂວງພາກໃຕ້ ກໍຄື ແຂວງຈຳປາສັກ, ແຂວງສາລະວັນ, ແຂວງອັດຕະປື ແລະ ແຂວງເຊກອງ, ພ້ອມດ້ວຍຜູ້ຕາງໜ້າຈາກກົມທີ່ກ່ຽວຂ້ອງຈາກສູນກາງ, ໂດຍການເປັນປະທານຮ່ວມຂອງທ່ານ ເທວະລັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ໄຊຍະສິດ ວິລະແພັດ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ຕ້ອມ ໄຊສົງຄາມ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈຸດປະສົງຂອງກອງປະຊຸມແມ່ນເພື່ອເຜີຍແຜ່ຮ່າງສະບັບທຳອິດຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ສະບັບປັບປຸງໃໝ່, ເຜີຍແຜ່ການຈັດຕັ້ງປະຕິບັດວຽກງານຂອງສອງອະນຸສັນຍາ ພາຍໃຕ້ສົນທິສັນຍາວ່າດ້ວຍຄວາມຫຼາກຫຼາຍທາງດ້ານຊີວະນານາພັນ, ຮັບຟັງຄຳຄິດຄຳເຫັນຈາກທຸກຂະແໜງການທີ່ກ່ຽວຂ້ອງຂອງບັນດາແຂວງທາງພາກໃຕ້ ເພື່ອປັບປຸງໃຫ້ຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ສະບັບປັບປຸງໃໝ່ນີ້ ໃຫ້ມີຄວາມອຸດົມສົມບູນທາງດ້ານເນື້ອໃນ, ຮັບປະກັນໃຫ້ສະທ້ອນເຖິງຄວາມຮຽກຮ້ອງຕ້ອງການຕົວຈິງໃນດ້ານການອະນຸລັກ ແລະ ນຳໃຊ້ຊີວະນານາພັນແບບຍືນຍົງໃນແຕ່ລະພາກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສະຫຼຸບສັງລວມເປັນສະບັບສຸດທ້າຍ ກ່ອນທີ່ຈະນຳສະເໜີຕໍ່ລັດຖະບານ ເພື່ອຂໍການພິຈາລະນາ ແລະ ຮັບຮອງ. ເຊິ່ງເນື້ອໃນສຳຄັນທີ່ໄດ້ນຳສະເໜີໃນກອງປະຊຸມລວມມີ ຄວາມເປັນມາກ່ຽວກັບຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ, ສະຖານະ ແລະ ທ່າອ່ຽງຂອງຊີວະນານາພັນໂລກ, ຂໍ້ມູນພື້ນຖານກ່ຽວກັບຊີວະນານາພັນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການປະເມີນສອດຄ່ອງຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ປີ 2016 ຫາ ປີ 2025 ກັບຂໍ້ແຜນງານການຮ່ວມມືຊີວະນານາພັນສາກົນ ຂຸນໝິງ ມົງເຣອານ, ວຽກງານການອະນຸລັກຢາພື້ນເມືອງ ແລະ ວຽກງານສົນທິສັນຍານາໂກຢາ. ເປົ້າໝາຍລວມແມ່ນເພື່ອປະກອບສ່ວນເຂົ້າໃນການຂັບເຄື່ອນແຜນງານຊີວະນານາພັນໂລກ ຂຸນໝິງ ມົງເຣອານ ແລະ ບັນລຸວິໄສທັດທີ່ວ່າ ມະນຸດຢູ່ຮ່ວມກັນຢ່າງກົມກຽວກັບທຳມະຊາດໃນປີ 2050 ຄຽງຄູ່ກັບການບັນລຸເປົ້າໝາຍຂອງສົນທິສັນຍາວ່າດ້ວຍການປ່ຽນແປງດິນຟ້າອາກາດ.